ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ພະແນກສາທາລະນະສຸກແຂວງປະກາດພະນັກງານອອກພັກການຮັບອຸດໜູນບຳນານ ແລະ ປະກາດກົງຈັກການຈັດຕັ້ງ. ໃນວັນທີ 24 ມັງກອນ 2023 ນີ້ ທີ່ພະແນກສາທາລະນະສຸກແຂວງ ໄດ້ຈັດພິທີປະກາດພະນັກງານລັດຖະກອນອອກພັກການຮັບອຸດໜູນບຳນານ ແລະ ປະກາດກົງຈັກການຈັດຕັ້ງພາຍໃນພະແນກ, ໂດຍມີທ່ານ ບຸນຫຼາຍ ບຸດທິ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງເຊກອງ, ມີຂະແໜງການທີ່ກ່ຽວຂ້ອງ, ພະແນກການອ້ອມຂ້າງ, ຫ້ອງການສາທາລະນະສຸກເມືອງ, ພ້ອມດ້ວຍພະນັກງານພາຍໃນພະແນກເຂົ້າຮ່ວມ. ທ່ານ ສຸວັນວິໄລ ແກ້ວວິໄລ ຮອງຫົວໜ້າພະແນກພາຍໃນແຂວງ ຜ່ານມະຕິຕົກລົງທ່ານເຈົ້າແຂວງເຊກອງ ສະບັບເລກທີ 18/ສກ ລົງວັນທີ 18 ມັງກອນ 2023 ວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ, ໂດຍເຫັນດີອະນຸມັດທ່ານ ດຣ. ຄຳໄຫຼ ສັນຕິພູມ ຫົວໜ້າພະແນກສາທາລະນະສຸກແຂວງ, ອາຍຸກະສຽນ 62 ປີ, ອາຍຸການ 34 ປີ, ອອກພັກຜ່ອນຮັບອຸດໜູນບຳນານ ນັບແຕ່ງວດ 1 ປີ 2023 ເປັນຕົ້ນໄປ. ຜ່ານຂໍ້ຕົກລົງທ່ານເຈົ້າແຂວງເຊກອງ ເລກທີ 06/ສກ ລົງວັນທີ 18 ມັງກອນ 2023 ວ່າດ້ວຍແຕ່ງຕັ້ງທ່ານ ດຣ. ບົວໄລ ເກດຈັນ ເປັນຫົວໜ້າພະແນກສາທາລະນະສຸກແຂວງ. ພ້ອມນີ້ກໍໄດ້ຜ່ານຂໍ້ຕົກລົງທ່ານເຈົ້າແຂວງ ວ່າດ້ວຍແຕ່ງຕັ້ງ ດຣ. ເພັດສະໄໝ ເທບວົງສາ ແລະ ທ່ານ ດຣ. ກິລິຍາ ສຸດທິຈັກ ເປັນຮອງຫົວໜ້າພະແນກສາທາລະນະສຸກແຂວງ ແລະ ແຕ່ງຕັ້ງທ່ານ ດຣ. ລັດສະໝີ ສຸພັນທອງ ເປັນອຳນວຍການໂຮງໝໍແຂວງ. ຫຼັງຈາກນັ້ນ, ທີ່ປະຊຸມກໍໄດ້ຮັບຟັງການຜ່ານບົດສະຫຼຸບການເຄື່ອນໄຫວວຽກງານສາທາລະນະສຸກ ແລະ ວຽກງານໂຮງໝໍໃນໄລຍະ 1 ປີຜ່ານມາ ຈາກທ່ານ ດຣ. ຄຳໄຫຼ ສັນຕິພູມ ແລະ ທ່ານ ເພັດສະໄໝ ເທບວົງສາ, ພ້ອມທັງມີການມອບຮັບໜ້າທີ່ລະຫວ່າງຫົວໜ້າພະແນກສາທາລະນະສຸກແຂວງ, ອຳນວຍການໂຮງໝໍແຂວງຜູ້ເກົ່າ ແລະ ຜູ້ໃໝ່. ໃນໂອກາດນີ້, ທ່ານ ບຸນຫຼາຍ ບຸດທິ ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ໃຫ້ທິດຊີ້ນຳຕໍ່ຄະນະພະແນກສາທາລະນະສຸກ, ຄະນະອຳນວຍການໂຮງໝໍ ໃຫ້ພ້ອມກັນສືບຕໍ່ຮັກສາມູນເຊື້ອ ແລະ ເສີມຂະຫຍາຍຜົນງານ, ສືບຕໍ່ແກ້ໄຂບັນຫາທີ່ຍັງຄົງຄ້າງ, ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນຄະນະພັກ, ມີຄວາມເປັນເອກະພາບໃນການນຳພາຊີ້ນຳ, ເປັນເຈົ້າການປະຕິບັດຫຼັກການລວມສູນປະຊາທິປະໄຕ, ຄວາມເປັນແບບຢ່າງນຳໜ້າ, ມີຄວາມອົດທົນ ແລະ ມີຄວາມເສຍສະຫຼະເພື່ອສ່ວນລວມ ແລະ ເປັນເຈົ້າການນຳພາປະຕິບັດແຜນຍຸດທະສາດວຽກງານສາທາລະນະສຸກ ໃຫ້ບັນລຸຕາມຄາດໝາຍທີ່ວາງໄວ້.